ຕັ້ງຂາຍຄັກແນ່. ຕັ້ງຂາຍຄັກແນ່ເນາະ. ຂ້ອຍຂາຍແລ້ວ ຂາຍແລ້ວ. ຕົວນີ້ຂາຍບໍ່ໄດ້ ຂາຍບໍ່ໄດ້ບໍ? ກິນເຫຼົ້າຊື່ໆ. ກິນເຫຼົ້າຊື່ໆ. ໄປເອົາທາງໃດ? ສະບາຍດີພໍ່ໃຫຍ່. ສະບາຍດີ. ຄິດວ່າຈັກປີແລ້ວ? ເຂົ້າຢູ່ບໍ່ 7? ເຫິງເຕີບ. ໂອ້ຍ ວ່າເນາະ 70. ທໍ່ຂ້ອຍຫຍ້ານີ້ຍັງ ນຳຫຼັງບໍ? ຮ້ອຍກວ່າ. ນຳຫຼັງກໍຍັງໄດ້ 70 ປາຍ. ແຕ່ຫຍ້າທາງຫຼັງຍັງ 70 ນະ 60. ມັນຊິບໍ່ຮອດ 100 ແລ້ວບໍ? ແຕ່ຜູ້ກະແຕ ຕົວນີ້ຜູ້ຄຸມຜູ້ກະແຕ. ເຄີຍເປັນທະຫານ ກໍທະຫານທີມ ຢູ່ນຳກັນກັບພໍ່ວ່າ ອີຊາແປດ. ໄປເຄື່ອນຢູ່ທາງໃດແດ່ຕອນເປັນທະຫານນະ? ບໍ່ເປັນ ຊ່ຳຊອກ ລອງແຈ້ງໄປບັດ ນ້ອງນອກ ນ້ອງ ລົງທາງໃຕ້ ລົງຕອກ ລົງຕີພຸ້ນ. ແລ້ວປັ່ນກັນ ປັ່ນກັນແລ້ວ. ອັນນີ້ນີ້ຜູ້ເຈົ້າ ອັນນີ້ນີ້ ເຮົາມັນບໍ່ພໍໃຈກັນຢູ່. ບໍ່ແມ່ນມີຂອງດີບໍ່ຈັກ? ຈັກດີບໍ່ດີ. ເຄີຍຖືກເຂົາຍິງຢູ່ບໍ່? ຮະ? ເຂົາຍິງຖືກຢູ່ບໍ່? ກໍບໍ່ໄດ້ອັນ ໄດ້ ໄດ້ແລ້ວ. ບໍ່ເວົ້າແລ້ວຖືກລູກປືນເຂົາເຈົ້າເນາະ. ຮະ? ລູກປືນນີ້ບໍ່ເວົ້າແລ້ວເຂົາຍິງມາເນາະ. ບໍ່ດອກ ຜົມໄປ ແຕ່ວ່າ ຢາກປືນນ້ອຍໃຫຍ່ ແຕ່ວ່າປອດໄພເນາະ. ຢູ່ດີເຮົາ ຢູ່ດີເຮົາບໍ່ໄດ້ລັກບົກຈົກຫໍ ບໍ່ໄດ້ຄືໂລກໄພ ສັດຊື່ ສັດຊື່ ໝູ່ໃຫ້ກິນ ໝູ່ບໍ່ໃຫ້ເລຍ. ບໍ່ເຫັນຄົນກໍຂໍ ບໍ່ໃຫ້ລັກ ບໍ່ໃຫ້ລັກ. ເປັນທະຫານນີ້ໄປເອົາກິນເຂົ້າຢູ່ໃສ? ເປັນທະຫານສະໄໝສົງຄາມນີ້. ເຂົາແຈກເງິນເຂົາຊິໃຫ້ຊິງົວອີກ ໂອ້ຍ. ໂອ້ ມີຜູ້ສົ່ງສະບຽງຕ່າງຫາກ. ເອົາເລີຍ ອາເມລິກາບໍ່ສົ່ງ ບໍ່ໃຜສົ່ງ. ໃນຕອນນັ້ນນະ ນາຍພົນບຸນປອນ ນາຍພົນກົດ ສະຫວັນ ແຂວງສະຫວັນ. ສົ່ງທຸກມື້ບໍ່ ອາຫານເຂົາເຈົ້າສົ່ງແຕ່ໃນສະໄໝນັ້ນ? ບໍ່ຈັກກັບປາ ບໍ່ຈັກກັບຊີ້ນ ບໍ່ໄດ້ອຶດຊີ້ນງົວຊີ້ນຄວາຍ. ອັນນັ້ນຢາ ກິນແຕ່ພໍ່ຂ້າຍ່ານີ້ດຳນັງ ເຂົ້າທະຫານ. ແມ່ນໆໆ. ພໍ່ແຕ້ ພໍ່ແຕ້ ດຳນັງ. ແຕ່ວ່າແລ້ວວຽກນີ້ກໍໄປພຸ້ນ ໄປວຽກ. ຢາກຢູ່ກັບພັນດຽວ. ສູ້ເພື່ອປະເທດຊາດເນາະ. ປະເທດຊາດ ຕີສະຫຼະນີ້ແຫຼະ ຄືເວົ້າ ໃນຕອນນັ້ນນະເນາະ. ທະຫານເມການີ້ເປັນທະຫານຮັບຈ້າງບໍ່ ຫຼືແນວໃດ? ກໍຮັບຈ້າງໝົດແລ້ວ. ກໍໃຫ້ເດືອນເທົ່າໃດຊ່ວງນະ? 20 ປາຍພັນກໍມີ 20 ປາຍພັນ 21 ພັນກໍມີ. 12 ພັນກໍມີ. ໄປຕີຍ້ອນເງິນ 12 ພັນນະ ໃນສະໄໝນັ້ນນະ. ໂອ້ໂຫ ຄິດວ່າເງິນຫຼາຍນະ. ກໍບໍ່ໄດ້ຫຼາຍ ຄຳກໍບໍ່ໄດ້ຊື້ເອົາຄຳ. ວາງຫັ້ນເນາະ. ເງິນວາງຫັ້ນ ເງິນວາງຫັ້ນ ເຫຼົ້າແກ້ວໜຶ່ງ 30 ກີບ. ແຕ່ວ່າ 20 ພັນນີ້ເຫຼືອກິນເນາະ. ເຫຼືອກິນ. ກິນປະມານຈັກມື້ 20 ພັນນະ ສົມມຸດວ່າໃນປີ ໃນຊ່ວງນັ້ນ? ກິນຫຍັງ ຊື້ຫຍັງ ຂອງກິນເຂົາກໍມາໃຫ້. ນັບແຕ່ຊີ້ນງົວ ຊີ້ນໝູ ເຂົ້າ ນ້ຳ ເຂົາກໍມາໃຫ້ໝົດ. ແມ່ນລະ ເຂົາຊິອັນນັ້ນ ຂອງກິນບໍ່ອຶດເນາະ. ຂອງກິນບໍ່ອຶດ. ມາຢູ່ໜອງຫົງນີ້ກໍຈັກເທົ່າໃດປີ. ຢ່າຄິດວ່າຊິອຶດອາຫານໄດ໋ ເປັນທະຫານໃນຕີເສິກຕີສົງຄາມນີ້ ໃນສະໄໝສົງຄາມ ອາຫານເປັນຂາຊີ້ນງົວ. ເຂົາເຈົ້າກໍສົ່ງທຸກໆມື້ເນາະ. ເງິນສົ່ງຕະຫຼອດ ຕະຫຼອດເລີຍ. ເອົາລູກແກ້ວມາສົ່ງ. ບັດຢູ່ເດ້ ຢູ່ໃນດົງບໍ່ ຫຼືຢູ່ທາງໃດ? ຢູ່ນີ້ແບບເຮົາຢູ່ນີ້ ຢູ່ແບບປົກກະຕິຄືເຮົານີ້. ເຮັດຂ້າວເຮັດຄູເຮັດເຮືອນເຮັດຊານ. ບໍ່ແມ່ນລີປົບລີ ຕາມປ່າຕາມດົງບໍ່? ບໍ່ ຕັ້ງຄ້າຍຄັກແນ່. ເອີ ຕັ້ງຄ້າຍຄັກແນ່ເນາະ. ເຮັດເຮືອນເຮັດຊານ ເອົາລູກເອົາເມຍມານຳ ກໍມີຢູ່ນຳ. ເອີ ບໍ່ໄດ້ຢ້ານເຂົາຍິງບໍ່? ເລື່ອງຢ້ານນີ້ບໍ່ໄດ້ຮູ້ຈັກຢ້ານ. ຢ້ານວ່າເຮົາຊຸມກັນແບບເປັນຄ້າຍເປັນຫຍັງ ຢ້ານເຂົາຖິ້ມລະເບີດໃສ່ຫຍັງ. ເອົາ ຖິ້ມຢູ່ຊັ້ນ ຖິ້ມຢູ່ຊັ້ນ. ຍ້ອນເຄີຍຍິງຢູ່ບໍ່ ໃນນັ້ນຕອນນັ້ນ? ຍ້ອນບໍ່ໄດ້ຍິງ ມີແຕ່ສູ້ຄົນ. ບໍ່ໄດ້ຍິງຍ້ອນ ເຂົາຍ້ອນ ຍ້ອນແຕ່ເຮົາ. ເອີ ອິດສະຫຼະບໍ່ມີຍ້ອນບໍ່ໃນຕອນນັ້ນ? ເອີ ບໍ່ແມ່ນຍ້ອນ ຍ້ອນສັດຕູ ຍ້ອນອິດສະຫຼະ. ເອົາ. ສູ້ພໍແຮງເນາະ. ເອີ ທຳມະດາ. ຈັກປີຈຶ່ງໄດ້ປົດປ່ອຍໃນຕອນນັ້ນ? ເຂົ້າທະຫານກໍຈັກກະພັດໄດ້ຮັບ 20 ປາຍປີ. ອໍ 20 ປາຍປີຈຶ່ງໄດ້ປົດປ່ອຍ. ເອີ ແຕ່ວ່າມາຢູ່ອິດສະຫຼະນີ້ ແລະເຮັດຈັ່ງໃດ ອິດສະຫຼະນີ້ ປີ 1975. ອອກຈາກອັນນ່າ ສັດຕູນະ. ເອີ ອອກຈາກສັດຕູແລ້ວມາເຂົ້າອິດສະຫຼະ ເປັນກອງຫຼອນອີກ ເປັນກອງຫຼອນອີກ ເປັນໃຜດີອີກ. ກໍພໍ ກໍຍັງພໍໄດ້ແລ້ວ. ເອີ ເປັນອິດສະຫຼະນີ້ຈັກປີອີກບາດນີ້ ຈຶ່ງໄດ້ປົດປ່ອຍ? ກໍເຫິງເຕີບ ໂອ້ ຈົນໝົດປະຕິກະ. ໂອ້ ຊິວ່າແນວໃດ? ຫຼັງຈາກບິດຕິການເບິດກໍເຂົາປະກາດປົດປ່ອຍເລີຍບໍ່? ມັນໝົດປະຕິການແລ້ວ ເທົ່າດຽວນີ້ຢູ່ເທົ່າດຽວນີ້ແຫຼະ. ເອີ ອ້າຍຢູ່ຫັ້ນກັບບວດຫັ້ນໄປ ຈັນແປງ. ເອີ ບັນລະວາ ຈັນເທືອງ ຍາມູນ. ເອີ ຫຼັງຈາກອັນນັ້ນປົດປ່ອຍແລ້ວເຂົາມາບວດ. ຂ້ອຍບວດກ່ອນ ຕອນນັ້ນບວດກ່ອນ ບວດກ່ອນປົດປ່ອຍ ບວດກ່ອນ 20 ປີ. ເອີ ບວດຢູ່ນຳສາຍັງ ແຕ່ລຸງພະກະແດງ ເຮືອນເຂົາພະກະໃຫຍ່ຕາຍ. ເອີ ຈູງ ບວດຈູງລຸງພະກະແດງ ພະກະແດງໂຍດ. ສະແດງວ່າກ່ອນຊິບວດ ກ່ອນຊິເຂົ້າທະຫານນີ້ບວດກ່ອນ. ບວດກ່ອນ. ເອີ ບວດຢູ່ໄດ້ຈັກປີ ຈັກ 20 ປາຍປີບວດ. ເອີ ດົນເຕີບເນາະ. ເອີ ສິກຢູ່ໃນເຮືອນ ໂທ້ ເອີ ບໍ່ສະບາຍແຫຼະສິກ. ເອີ ຄັນຢູ່ດີມີແຮງຄືຊິເປັນຍາທ່ານແລ້ວບາດນີ້. ບໍ່ໄດ້ໄປດອກ. ເອີ ກໍຢູ່ບໍ່ໄດ້ໄປທີ່ນີ້ ຄັນຢາກໄປ ເຂົາອາຍາພໍ່ ອາຍາແກ້ວ ຈັນເທືອງ ອາຍາມູນ ເຂົາໄປຮຽນຢູ່ລາຫານາມ ເພິ່ນບໍ່ໃຫ້ໄປ ແຕ່ທ່ານຍັງບໍ່ໃຫ້ໄປ. ເອີ ໃຫ້ຮຽນບ່ອນນ້ອຍ ມັນກະຮຽນໄປເຊົ້າ. ອ້າວ ໃຫ້ຮຽນນຳເພື່ອນ ແນວແຫຼະ ບວດກໍຕ້ອງໄດ້ຮຽນແຫຼະ. ບໍ່ ໃຫ້ເອົານຳເພື່ອນນັ້ນ. ໝູ່ໄປຮຽນຫຼັກທຳຢູ່ລາຫານາມພຸ້ນ. ໂອ້ ໄປຮຽນຫຼັກ ທຳ ຕອນນັ້ນໂຮງຮຽນຍັງມີແຕ່ລາຫານາມ ມີແຕ່ເອີ້ນວ່າໂຮງຮຽນປະລິຍັດ. ເອີ ປະລິຍັດຕິທຳ. ຢູ່ລາຫານາມ ຢູ່ເມືອງພອງ. ເປັນຍາຄູຍາຊາ ອັນນີ້ບໍ່ ເຄີຍບວດເປັນຍາຄູຢູ່ບໍ່? ບໍ່. ມີແຕ່ເປັນຈົວເນາະ ເປັນເທນ ວ່າຫັ້ນເປັນຈົວ. ໂອ້ ຢູ່ 20 ປີບໍ່ບວດເປັນພະເລີຍເນາະ. ນີ້ຕອນສິກນີ້ ບໍ່ໄດ້ອອກເລີຍ ກໍບໍ່ເຊິ່ງອີ່ຫຼີ. ເອີ ເດີ ບໍ່ຄືດຽວນີ້ເນາະ ໂອ້ຍ ມັນບໍ່ໄດ້ອອກ. ບໍ່ທົນບໍ່ທ່ຽງນີ້ບໍ່ບວດໃຫ້. ເອີ ຄັນບໍ່ຮອດອັນ 20 ປາຍປີ 24 25 ປີ ເຂົາທຸກຊອບ. ໂອ້ຍ ບາງຫັ້ນ ເອີ ອາລີອາລໍ ເອົາ ເອົາ. ເອີ ເວົ້າວ່າ ເວົ້າວ່າຊຸມື້ນີ້ບວດຍາກ ຫວ່າງຫັ້ນແຮ່ງຍາກເນາະ. ຫວ່າງຫັ້ນແຮ່ງຍາກເລີຍ ແຮ່ງຍາກ. ເອີ ດຽວນີ້ບວດງ່າຍ ດຽວນີ້ບວດງ່າຍເນາະ. ຫວ່າງແຮ່ງຍາກ ຢູ່ບໍ່ໄດ້ຕຸ້ມຜ້າຫົ່ມ. ເອີ ປ້າ ນອກເປິງກໍບໍ່ໄດ້ຂຶ້ນ. ຄັນຢູ່ເຂົ້າພັນສານີ້ຕົ້ມນ້ຳຮ້ອນເນາະ. ເອີ ຢູ່ຫວ່າງຫັ້ນນີ້ຕັກນ້ຳນີ້ເຈົ້າຊິຕາຍ. ດຽວນີ້ໄດ້ຈົວສະໜຸກ ນອກເປິງກໍບໍ່ໄດ້ຂຶ້ນ ເມັງກໍບໍ່ໄດ້ຂຶ້ນ. ໃນ ຕອນເພິ່ນບໍ່ເປັນ ກໍໄປສູດຫ້ອງນ້ຳກັບຂີ້ກາກຂີ້ຫົວ. ເຂົາບໍ່ໄດ້ຮ້ອງຫ້ອງນ້ຳ ກໍຮ້ອງຖານ. ແຕ່ເກົ່າມັນບໍ່ແມ່ນຫ້ອງນ້ຳ ມັນເປັນຖານອີ່ຫຼີ ຖານ. ມັນບໍ່ມີຫ້ອງນ້ຳ. ມີແຕ່ຍາທານໄດ້ເຂົ້າໄດ້ເນາະ ຫ້ອງນ້ຳຍາທານຍາພໍ. ຍາທານກໍຫ້ອງໃຜຫ້ອງມັນນະ. ຫູໃຜຫູມັນນະ ເລີຍຊິໄປໃສ່ໃສ່ເດ້. ໂອ້ ຫ້ອງເພິ່ນກໍຫ້ອງ ບັດຈົວກໍເຮັດຕ່າງຫາກ. ຈົວຕ່າງຫາກ. ໄປເຂົ້າຫ້ອງຍາທານກໍບໍ່ໄດ້ເນາະ. ບໍ່ໄດ້ແລ້ວ ປຸ້ນບໍ່ໄດ້ເລີຍ. ຂີ້ກາກກິນແລ້ວບໍ? ຂີ້ກາກກິນ. ຂີ້ກາກກິນ ຄັນເພິ່ນບໍ່ຊົມໄດ້ກໍບໍ່ດີ ກິນຫົວແລ້ວ. ຢູ່ໝົດແລ້ວ. ເຂົາອາຈານແປ້ນີ້ນະວ່ານີ້ ຢູ່ໝົດ. ວ່ານະວ່າຫຼາຍ. ບວດນີ້ ນັກບວດນະວາຫຼາຍເນາະ. ບວດຢູ່ກະເບົານີ້ ນະວາຫຼາຍ. ແຖວບ້ານເຮົານີ້ມີຈັກຄົນບວດໃນຕອນນັ້ນ? ຄົນນ້ອຍນີ້ກໍໃຜ ເຂົາເອີ້ນຕາຍານ ຫູຍານ ຕາຍານກຳລັງຂະນ້ອຍ ກໍຈະຍານ ແລ້ວກໍຕໍ່ມາເຂົາຊຽງໂຊນນີ້ ສົມບູນ ເຂົາຊຽງຕົ້ນ. ແມ່ນວ່າເຂົາຢ່າຫານະ ຕ້ອງຫ້າມນີ້ ມັນເຮັດບໍ່ໄດ້ ກິນເຂົ້າແລງກໍບໍ່ໄດ້. ຊຸມື້ນີ້ກໍບໍ່ໄດ້ຄືກັນຫັ້ນແຫຼະ. ໄດ້ຢູ່ແລ້ວ ປິ່ນແຈກະຕອກໂລດ ເຂົາເຫັນແລ້ວ. ເຫັນແລ້ວເນາະ. ມ່ວນບໍ່ ກິນກະຕອກກໍດີ. ອັນນັ້ນກໍແລ້ວແຕ່ບຸກຄົນເນາະ. ແຕ່ກໍຄືເກົ່າຫັ້ນແຫຼະ. ໂອ້ ເຈົ້າພໍອາຍຸຫຼາຍພໍສົມຄວນເນາະ. ໂອ້ ໝົດບ້ານນີ້ມີແຕ່ຂ້ອຍ ໝູ່ຂ້ອຍນ້ອຍສອງຄົນນີ້. ອ້າຍພະພອນນີ້ ບວດກໍເຄີຍບວດ ບໍ່ໄດ້ໃຫຍ່ ທະຫານກໍເຄີຍເປັນ ປະຊາຊົນກໍເປັນ ເປັນ ອິດສະຫຼະກໍເປັນ ເປັນໝົດແລ້ວ ເປັນໝົດແລ້ວ. ໂງ່ບໍ່ຕົວກໍຢ່າ. ຍອມຮັບຢູ່. ຮະ? ຍອມຮັບຢູ່. ອາຍມັນມາລະຄຳນ້ອງລິນ ລ້ຽງລິນ ກິນ ລົງມາຈະລອງແຈ້ງ ພາດຢູ່ສະຫວັນສາມມື້ສີ່ມື້ ເປັນໂຮງແຮມ ບໍ່ໄດ້ຫຍັງ. ຫາກມັນບໍ່ຮອດຢ້ານມັນ. ເຮົາໄປນອນໂຮງໝໍ ເຂົາສົ່ງໄປນອນໂຮງໝໍເຊກອງ ຕ້ອງລົງໄປທາງອັດຕະປື ພາໄປນອນໂຮງໝໍເຊກອງ. ເປັນທະຫານນີ້ໄປທຸກບ້ານທຸກເມືອງທຸກແຂວງແລ້ວເນາະ. ເອົາລົງບາຍໆ ລົງໄດ້ຫຍັງ ຊອຍບາຍໆ ຝົນຕົກຄືມັນໜາວເລີຍ. ຢ່າມັນ ເຮັດໄດ້ຊັ້ນນະ. ເອົາໃຈນັ້ນແຫຼະຢູ່ ອັນນີ້ກໍຈະດູຜູ້ດຽວ ລູກນາກໍບໍ່ໄດ້ເຮັດ ປີນີ້ເດ້. ເຮັດ ລູກເຮັດ ຫາກໍແລ້ວດຳນາ. ລົດກໍຕາຍ ອີຫຍັງກໍຕາຍໝົດ. ເຮັດກັບໃຜນາປີນີ້? ຮະ? ເຮັດກັບໃຜ ກັບລູກບໍ? ລູກຊາຍ. ເຈົ້າບໍ່ໄດ້ເຮັດຫຍັງຕິຊຸມື້ນີ້? ບໍ່ ພັນລະຍາແລ້ວປີ. ຢາແລ້ວ. ໂອ້ ພໍແລ້ວ. ພໍແລ້ວ. ໃຫ້ລູກຫຼານເຮັດຊະ. ໃຫ້ລູກ ໃຫ້ລູກຫຼານເຂົາເຈົ້າເຮັດ ເຂົາເຈົ້າກຳລັງຂຶ້ນ. ພໍ່ໃຫຍ່ກໍອາຍຸຫຼາຍແລ້ວ ເນື້ອຫ່ຽວໜັງຍານ. ໝົດບ້ານນີ້ສອງຄົນເທົ່ານັ້ນ. ເບິ່ງກໍຮູ້ແລ້ວວ່າ ຮະ ອາຍຸຫຼາຍແລ້ວ ເບິ່ງກະ ໃຜ ລູກ ບໍ່ ເບິ່ງເຈົ້າອາຍຸກໍຫຼາຍແລ້ວ ເບິ່ງ. ກໍເລີຍຢາກຖາມວ່າອາຍຸຈັກປີແທ້ນະ? ຈັກ ຮະ ຢ້ານກວ່າ ຢ້ານວ່າຢູ່ເດີ ກວ່າ. ແຕ່ໝູ່ພວກເຈົ້າໃຫ້ເຮົາເກີດກັນ ແຕ່ວ່າ 70-80 50-60 ກິໂລ. ຕົກມາຢູ່ນຳຮົ່ມນີ້ກໍຈັກເທົ່າໃດປີ ມາຢູ່ນຳຮຽນນີ້ຈັກເທົ່າໃດປີ. ມາຕັ້ງຄ້າຍຜູ້ລູກຮຽນ ມາຢູ່ນຳຄະນາຍທາງມ່ວງນີ້ຈັກເທົ່າໃດປີ. ບັດນີ້ຢູ່ພູເງິນນີ້ ບ້ານເຮົານີ້ກໍນານແລ້ວກໍລັກລົດ ຢູ່ພູເງິນນີ້ແຫຼະ. ແມ່ນ ອັນນີ້ແມ່ນ ມາແຕ່ເຊບບຸນແຈກອັນພໍ່ບ້ານ ບ້ານປາກເຮງ ບ້ານເລິງ ເຂົາລັກລົດນະຫັ້ນ ແລ້ວກໍບໍ່ພໍຊື້ ລັກໃນຄົວດຳ. ບໍ່ພໍຊື້. ບໍ່ໄດ້ຖືຫຍັງຫວາ ຕອນເປັນທະຫານນະ? ບໍ່ໄດ້ຖື ບໍ່ໄດ້ມີ. ມີ ມີເຫຼັກຫຼອກເຫຼັກໄຫຼບໍ່? ຮະ? ມີເຫຼັກໄຫຼບໍ່? ກໍບໍ່ໄດ້ລະ ອັນນີ້ນຳລູກ. ໃຫ້ລູກແລ້ວ. ຮະ? ໃຫ້ລູກແລ້ວເຄື່ອງດີ. ບໍ່ ເຂົາວ່າຈະໄປຊື້ເຫຼັກ ບໍ່ໄດ້ຊື້ ໂທມາວ່າຊື້. ໂອ້ຍ ເຄື່ອງດີຢ່າໄປຫາສູດແມ້ ເອົາໄວ້ດີໆແມ້. ລາວຊິໄປຂາຍ. ໄປຂາຍໄດ້. ຂາຍໄດ້ ຂາຍແລ້ວ. ຕົວນີ້ຂາຍບໍ່ໄດ້ ຂາຍບໍ່ໄດ້ບໍ່? ກິນເຫຼົ້າຊື່ໆ. ກ່ອນຊິເອົານີ້ ເຂົາໃຫ້ກິນນ້ຳສັດຊື່ບໍ່? ກິນປະເພດເຄື່ອງນີ້. ບໍ່ຮັກນະ ກິນນ້ຳຊື່ໆ. ໄປເອົາທາງໃດເຄື່ອງແບບນີ້? ສາລະວັນ. ສາລະວັນ ສາລະວັນມີຫຼາຍເນາະ. ຂອງດີມັນສາລະວັນນີ້ແຫຼະ ອັດຕະປືສາລະວັນນີ້ແຫຼະ ເມືອງນອງ. ເຮັດຈັ່ງໃດເຂົາຈັ່ງຊິໃຫ້? ອ້າວ ເຮັດຝາກບໍ່ແພງເລີຍແຫຼະ. ເອົາໃຈເຂົາເຈົ້າແຫຼະເນາະ. ເຮົາໄດ້ເງິນກໍເອົາເງິນນ້ອຍຍັງນ້ອຍເຂົາເອົາ ເອົາເງິນເດືອນນັ້ນຍັງເອົາ ເປັນຖົງເປັນເສື້ອໃຫ້ເຂົາ ເຮັດຝາກບໍ່ແພງ ຊ່ຳພໍ. ເຂົາກໍເລີຍຄິດເຫັນຄຸນງາມຄວາມດີ ເຂົາເຈົ້າກໍບໍ່ມີຫຍັງໃຫ້ເນາະ. ແລ້ວພໍ່ນີ້ຄືຂີ້ໝານເລີຍ. ໝານ ບໍ່ນວດ. ເອົາ ບໍ່ນວດ ບໍ່ນວດ ກໍບໍ່ ເອົາແລ້ວໄດ໋ນີ້ ນີ້ປູ ແລ້ວຈະປູຍາວແລ້ວຊະ ປູຍາວແລ້ວນີ້ ຍາວແລ້ວ ຊ່າງຊິໂຄກັນ ມັນຊິໂຄ ປູຍາວ ຍາວກວ່ານີ້ ສົ່ງໃຫ້ນີ້.